ຄົນຮູ້ບໍ່ວ່າຢູ່ນີ້ຢູ່ໃສ? ນ້ຳໃສໄຫຼແຮງຂະໜາດນີ້. ເຮົາຈະໄດ້ນັ່ງເຮືອເຂົ້າໄປເບິ່ງຄວາມງົດງາມພາຍໃນຖ້ຳ. ໃນຖ້ຳຈະຂ້ອນຂ້າງມືດ, ເຮົາຈະໄດ້ໃຊ້ໂຄມໄຟສ່ອງເບິ່ງ. ນີ້ຄືຄວາມງົດງາມອີກຢ່າງໜຶ່ງທີ່ເກີດຂຶ້ນຈາກທຳມະຊາດ. ແລະນີ້ຄືຖ້ຳນ້ຳລອດເຊບັ້ງໄຟ ເມືອງບົວລະພາ ແຂວງຄຳມ່ວນ. ເຮົາຈະໃຊ້ເວລາຍ່າງເຂົ້າໄປປາກຖ້ຳປະມານ 500 ແມັດ. ທາງຍ່າງງ່າຍໆ, ວິວລະຫວ່າງທາງກໍຄືງາມສຸດໆ, ສີນ້ຳຂຽວມໍລະກົດ. ຍ່າງມາແປັບດຽວກໍຈະເຫັນປາກຖ້ຳ. ຖ້ຳນ້ຳລອດເຊບັ້ງໄຟ ອຸທິຍານແຫ່ງຊາດຫີນໜາມໜໍ່ ເປັນອີກໜຶ່ງຖ້ຳນ້ຳລອດຂະໜາດໃຫຍ່ທີ່ສຸດແຫ່ງໜຶ່ງຂອງໂລກ, ມີຄວາມຍາວປະມານ 11 ກິໂລແມັດ. ເຮົາຢືນຢູ່ໂງ່ນຫີນຈະເຫັນນ້ຳໃສໆໄຫຼອອກມາ. ມື້ນີ້ຈະພາທຸກຄົນຂີ່ເຮືອເຂົ້າໄປເບິ່ງຄວາມງົດງາມພາຍໃນຖ້ຳ. ມັກຢູ່ນີ້ຄືເພິ່ນຈະບໍ່ໃຊ້ເຮືອຈັກ, ຈະຂີ່ເຮືອພາຍເພື່ອບໍ່ເປັນການລົບກວນສະພາບແວດລ້ອມ ແລະເຈ້ຍທີ່ອາໄສຢູ່ໃນຖ້ຳ. ພາຍໃນຖ້ຳຈະມີຫີນງອກຫີນຍ້ອຍ. ຂີ່ເຮືອເຂົ້າໄປສ່ອງໂຄມໄຟເບິ່ງແຕ່ລະຈຸດ. ນີ້ແຫຼະຄືສະເໜ່ຂອງການຂີ່ເຮືອຢູ່ໃນຖ້ຳ. ຮອດຈຸດທີ່ເຮົາຕ້ອງລົງຍ່າງຂຶ້ນໄປ, ແນມໄປທາງຫຼັງຈະຍັງເຫັນແສງຈາກທາງນອກ, ແຕ່ພໍຍ່າງຂຶ້ນໄປແລ້ວຈະເຫັນແຕ່ຄວາມມືດ. ໃຊ້ໂຄມໄຟນຳທາງ, ເຮົາຈະຄ່ອຍຍ່າງເບິ່ງຄວາມງາມໃນຖ້ຳ. ອັນນີ້ບໍ່ແນ່ໃຈວ່າເຂົາເຈົ້າເອີ້ນຫຍັງ, ບາງຄົນກໍເອີ້ນວ່າຫີນໄຂ່ມຸກ. ສາດໄຟເຂົ້າໄປມັນຈະເຫຼື້ອມຍິບຍັບ, ງົດງາມຂະໜາດ. ຍ່າງໄປກັນຕໍ່ໄປເບິ່ງຈຸດໄຮໄລ. ຕັ້ງໃຈມາເບິ່ງສິ່ງນີ້, ລະບຽງຖ້ຳ. ເຮົາຈະແນມອອກໄປເຫັນບ່ອນທີ່ເຮົາເຂົ້າມາ, ຈະມີຫີນງອກຫີນຍ້ອຍເຕັມໄປໝົດເລີຍ. ເຫັນນ້ຳສະທ້ອນໃສ່ກັບເທິງເພດານຖ້ຳ. ທຳອິດຄິດວ່າມັນເປັນພື້ນທາງລຸ່ມ, ແຕ່ທີ່ຈິງແລ້ວບໍ່ແມ່ນ. ໃນຖ້ຳຈະບໍ່ໄດ້ມີແຕ່ເທົ່ານີ້, ຍັງມີສິ່ງທີ່ໃຫ້ເຮົາຄົ້ນຫາອີກ. ແຕ່ເຮົາຕ້ອງໄດ້ມານອນດ້ວຍໄລຍະທາງທີ່ມັນຍາວ. ຖ້າໃຜໄດ້ມາຄຳມ່ວນແລ້ວຢາກມາສຳຜັດຄວາມຕື່ນເຕັ້ນ, ເບິ່ງວິວງາມໆ, ຕ້ອງໄດ້ມາສຳຜັດດ້ວຍຕົວເອງ.